ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບເຂົ້າສູ່ລາຍການທຸກວັນສັນຈອນ, ລາຍການທີ່ຈະນຳເລື່ອງລາວກ່ຽວກັບຊີວິດການສັນຈອນ ແລະ ສິ່ງທີ່ພົບເຫັນຕ່າງໆມານຳສະເໜີ. ນະຄອນຫຼວງວຽງຈັນ ເຖິງຈະເປັນເມືອງເອກຂອງ ສປປ ລາວ, ແຕ່ກໍຍັງປະສົບໄພທຳມະຊາດຢູ່ສະເໝີ. ເນື່ອງຈາກຈຸດພິເສດທີ່ເປັນທົ່ງພຽງ, ລະດູຝົນຫາກມີປະລິມານນ້ຳຫຼາຍ ກໍຈະເກີດໄພນ້ຳຖ້ວມ ຫຼື ການລະບາຍທີ່ບໍ່ທ່ວງທັນ. ພໍຮອດຍາມແລ້ງ, ບາງເຂດບາງທ້ອງຖິ່ນກໍບໍ່ມີນ້ຳພຽງພໍທີ່ຈະຊ່ວຍໃຫ້ຄວາມສົດຊື່ນຕໍ່ຜົນລະປູກ ອັນເປັນສິນຄ້າຫຼັກທີ່ຫາລ້ຽງຊີບຂອງປະຊາຊົນ, ໂດຍສະເພາະແມ່ນປະຊາຊົນເຂດວຽງຈັນຕອນໃຕ້. ເຊິ່ງລາຍລະອຽດຕ່າງໆ ຂໍເຊີນທ່ານຜູ້ຊົມຕິດຕາມໄດ້ໃນໄລຍະຕໍ່ໄປ. ມິດຕະພາບຫວຽດລາວນັ້ນສຸດບັນຍາ ຮັກຫອມກັນໝາຍໝັ້ນ, ຫຼາຍສັນພູກໍປີນໄຕ່, ຫຼາຍນ້ຳໃຫຍ່ ແລະ ໂຄກຄ້ອຍ, ຂວາງກັ້ນກໍດຸ່ງໄປ. ສອງຊາດລາວຫວຽດໄດ້ ຝັງຄວາມຮັກຢູ່ໃນໃຈ, ຫົງຫາທັງແມ່ຂອງ ບໍ່ລຶກບຸນປານໄດ້. ເຖິງວ່າພູຈະຖືກເຊາະເຈື່ອນ, ແມ່ນ້ຳລຳເຊຈະເຫືອດແຫ້ງ, ແຕ່ສາຍພົວພັນມິດຕະພາບລາວຫວຽດນາມ ຈະໝັ້ນຄົງທະນົງແກ່ນຊົ່ວກາລະນານ. ແມ່ຂອງທີ່ບໍ່ຮູ້ແຫ້ງ ອີກທັງແມ່ນ້ຳແດງ ຊົມເຊີຍວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວຫວຽດນາມ ຄົບຮອບ 40 ປີ ແລະ ວັນສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ ຄົບຮອບ 55 ປີ ຢ່າງສຸດໃຈ. ມິດຕະພາບລາວຫວຽດນາມໝັ້ນຄົງ. ສປປ ລາວ ຕັ້ງຢູ່ເຂດທີ່ໄດ້ຮັບຜົນກະທົບຈາກພາຍຸມໍລະສຸມ ແລະ ພາຍຸໄຕ້ຝຸ່ນຕາເວັນຕົກສຽງໃຕ້, ເຮັດໃຫ້ມີຝົນຕົກ ແລະ ປະລິມານນ້ຳຖ້ວມຂັງ, ບວກກັບການຍູ້ຂອງແມ່ນ້ຳຂອງ ແລະ ການລົ້ນຄູປ້ອງກັນນ້ຳບາງຈຸດທີ່ຕ່ຳເຂົ້າມາຖ້ວມ, ໂດຍສະເພາະແມ່ນເຂດວຽງຈັນຕອນໃຕ້. ທີ່ຜ່ານມານະຄອນຫຼວງວຽງຈັນເຄີຍຖືກຜົນກະທົບຈາກໄພນ້ຳຖ້ວມມາແລ້ວເຖິງເກົ້າຄັ້ງ, ນັບແຕ່ປີ 1966 ເຖິງປີ 2008. ຄຽງຄູ່ກັບໄພນ້ຳຖ້ວມ, ລາວເຮົາຍັງໄດ້ຮັບຜົນກະທົບຈາກໄພແຫ້ງແລ້ງ, ເຊິ່ງຈາກສະຖິຕິແມ່ນທຸກໆ 5 ປີ ຈະມີໄພແຫ້ງແລ້ງສອງຄັ້ງ, ເຊິ່ງຜົນເສຍຫາຍແກ່ການປູກເຂົ້າ ແລະ ຜົນຜະລິດທາງດ້ານກະສິກຳຕ່າງໆ. ໂຄງການຄຸ້ມຄອງ ແລະ ຫຼຸດຜ່ອນໄພນ້ຳຖ້ວມ ແລະ ແຫ້ງແລ້ງ ຫຼື ຄທລ ເປັນໂຄງການໜຶ່ງພາຍໃຕ້ການຮ່ວມມືຂອງອະນຸພາກພື້ນແມ່ນ້ຳຂອງ ຫຼື GMS ໂດຍຮັບທຶນຈາກທະນາຄານພັດທະນາອາຊີ ຫຼື ADB ແລະ ທຶນສົມທົບຈາກລັດຖະບານລາວ. ໂຄງການຄຸ້ມຄອງ ແລະ ຫຼຸດຜ່ອນຄວາມສ່ຽງຈາກໄພນ້ຳຖ້ວມ ແລະ ແຫ້ງແລ້ງນີ້ ລະແມ່ນມີຄວາມສຳຄັນຫຼາຍ. ອັນເນື່ອງຈາກວ່າ ກໍຄືພວກເຮົາໄດ້ຮູ້ແລ້ວວ່າ ປະເທດພວກເຮົາແມ່ນປະເທດທີ່ມີໄພທຳມະຊາດຈາກລະດູການ. ພວກເຮົາມີລະດູການ, ປະເທດພວກເຮົາມີລະດູຝົນ ແລະ ລະດູແລ້ງ, ມີສອງລະດູຕົ້ນຕໍ. ສະນັ້ນ ຍາມຝົນນີ້ກໍຝົນຫຼາຍ ເຮັດໃຫ້ນ້ຳຖ້ວມ. ຍາມແລ້ງນີ້ກໍບາງປີກໍບໍ່ມີຮອດນ້ຳຝົນ, ອຶດ ແລະ ແຫ້ງແລ້ງ. ສະນັ້ນແຫຼະ ຜ່ານມາຕົວຢ່າງຄື 42 ປີຜ່ານມານີ້ ພວກເຮົາຢູ່ໃນທົ່ງພຽງນະຄອນຫຼວງພວກເຮົານີ້, ທົ່ງພຽງວຽງຈັນຕອນໃຕ້ນີ້ ລະແມ່ນມີນ້ຳຖ້ວມເຖິງເກົ້າຄັ້ງ, ນ້ຳຖ້ວມຂະໜາດໃຫຍ່ ເຮັດໃຫ້ຊັບສິນຂອງປະຊາຊົນເສຍຫຼາຍຫັ້ນແຫຼະ. ຕົວຢ່າງດຽວນີ້ນີ້ ຍົກຕົວຢ່າງຄື ສະເພາະແຕ່ປີ 1969 ເຖິງປີ 2008 ນີ້ ພຽງແຕ່ 14 ປີນີ້ ກໍມີນ້ຳຖ້ວມ ເຮັດໃຫ້ຊັບສິນຂອງປະຊາຊົນນີ້ເສຍຫາຍຫຼາຍ. ໂດຍສະເລ່ຍແລ້ວລະແມ່ນເຖິງ 340 ກວ່າລ້ານໂດລາສະຫະລັດນັ້ນ. ບາດນີ້ກ່ຽວກັບແຫ້ງແລ້ງກໍມີຄືກັນ. ແຫ້ງແລ້ງກໍມີບາງປີ ໂດຍສະເພາະຕາມກົດເກນຂອງທຳມະຊາດນັ້ນ 5 ປີໃດຈະມີໄພແຫ້ງແລ້ງສອງເທື່ອ. ໄພແຫ້ງແລ້ງທີ່ຜ່ານມາກໍຕົວຢ່າງຄືປີ 1988 ກັບປີ 1989 ນີ້ເປັນໄພແຫ້ງແລ້ງທີ່ຮຸນແຮງ. ສະເພາະປີ 1988 ນີ້ກໍເຮັດໃຫ້ຊັບສິນຂອງປະຊາຊົນນີ້ເສຍທັງໝົດປະມານ 40 ລ້ານໂດລາ. ໂຄງການດັ່ງກ່າວໄດ້ເລີ່ມສຳຫຼວດ ແລະ ສຶກສາຄວາມເປັນໄປໄດ້ນັບແຕ່ປີ 2008 ແລະ ເຊັນສັນຍາຢ່າງເປັນທາງການເມື່ອປີ 2012. ຈຸດປະສົງແມ່ນເພື່ອສະໜັບສະໜູນລັດຖະບານລາວໃນການວາງມາດຕະການຈັດຕັ້ງ ແລະ ປະຕິບັດ ທັງທີ່ເປັນໂຄງສ້າງ ແລະ ບໍ່ເປັນໂຄງສ້າງ ເພື່ອປ້ອງກັນ ແລະ ຫຼີກລ່ຽງຜົນກະທົບຈາກໄພທຳມະຊາດ ໂດຍການສ້າງຄູປ້ອງກັນນ້ຳຖ້ວມ, ປະຕູລະບາຍນ້ຳ ແລະ ກໍ່ສ້າງລະບົບຊົນລະປະທານ, ສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນໃນການຄຸ້ມຄອງໄພພິບັດ, ໂດຍລັດຖະບານໄດ້ມອບໃຫ້ກົມຊົນລະປະທານ, ກະຊວງກະສິກຳ ແລະ ປ່າໄມ້ ເປັນຜູ້ຮັບຜິດຊອບໃນການຄຸ້ມຄອງບໍລິຫານ ທີ່ຮຽກວ່າຫ້ອງການປະສານງານໂຄງການ. ໃນນັ້ນໄດ້ແບ່ງຄວາມຮັບຜິດຊອບໃຫ້ແກ່ສີ່ຫ້ອງການຈັດຕັ້ງຄື ໜຶ່ງ ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງ ຮັບຜິດຊອບການພັດທະນາຊົນລະປະທານເຂດວຽງຈັນໃຕ້. ສອງ ກົມໂຍທາທິການທາງນ້ຳ, ກະຊວງໂຍທາທິການ ແລະ ຂົນສົ່ງ ຮັບຜິດຊອບໂຄງການຄູປ້ອງກັນນ້ຳຖ້ວມ. ສາມ ກົມອຸຕຸນິຍົມ ອຸທົກກະສາດ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຮັບຜິດຊອບໂຄງການກໍ່ສ້າງ ແລະ ຕິດຕາມສູນເຕືອນໄພແຫ່ງຊາດ. ສີ່ ຫ້ອງການ CNE NGO ຮັບຜິດຊອບໂຄງການຄຸ້ມຄອງໄພພິບັດໂດຍຊຸມຊົນເປັນເຈົ້າ. ວຽກງານໂຄງການພັດທະນາຊົນລະປະທານເຂດວຽງຈັນໃຕ້ ໄດ້ມີການກໍ່ສ້າງທັງໝົດສີ່ຈຸດ ຫ້າຮ່ວງງານຈັກສູບນ້ຳຄື ຊົນລະປະທານສ້າງຫົວບໍ່ ເມືອງໄຊທານີ ເນື້ອທີ່ 300 ເຮັກຕາ, ຊົນລະປະທານດົງຄວາຍໜຶ່ງ, ຊົນລະປະທານດົງຄວາຍສອງ ເມືອງໄຊທານີ ເນື້ອທີ່ 474 ເຮັກຕາ, ຊົນລະປະທານນາລ້ອງສາມ ເມືອງຫາດຊາຍຟອງ ເນື້ອທີ່ທັງໝົດ 545 ເຮັກຕາ, ຊົນລະປະທານໝາກຮຽວສອງ ເມືອງປາກງື່ມ ເນື້ອທີ່ 223 ເຮັກຕາ. ໂຄງການນີ້ຖືເປັນໂຄງການທີ່ສຳຄັນທີ່ຈະປະຕິບັດແຜນງານການແກ້ໄຂບັນຫາໄພພິບັດທາງທຳມະຊາດຂອງລັດຖະບານ. ໂຄງການນີ້ແມ່ນໄດ້ຮັບການສະໜັບສະໜູນຈາກທະນາຄານພັດທະນາອາຊີ, ເຊິ່ງໄດ້ມີການເຊັນສັນຍາໃນວັນທີ 4 ເດືອນ 12 2012 ເນາະ ເພື່ອຮັບເອົາໂຄງການ ແລະ ກໍໄດ້ຖືກຈັດຕັ້ງປະຕິບັດນັບແຕ່ວັນທີ 8 2013 ເປັນຕົ້ນມາ. ເນື່ອງຈາກວ່າໂຄງການນີ້ຖືວ່າເປັນໂຄງການທີ່ສຳຄັນ ທີ່ມີເປົ້າໝາຍເພື່ອແກ້ໄຂຜົນກະທົບຈາກໄພທຳມະຊາດ ຄືໄພແຫ້ງແລ້ງ ແລະ ນ້ຳຖ້ວມ. ສະນັ້ນແລ້ວແມ່ນວ່າ ພ້ອມດຽວກັນ ໂຄງການນີ້ກໍຍັງເປັນໂຄງການໜຶ່ງທີ່ຈະສະໜັບສະໜູນຍຸດທະສາດການພັດທະນາກະສິກຳຂອງກະຊວງກະສິກຳ ແລະ ປ່າໄມ້, ແຜນງານຄ້ຳປະກັນສະບຽງອາຫານ ແລະ ແຜນງານສົ່ງເສີມເປັນສິນຄ້າຂອງລັດຖະບານ. ໃນການຈັດຕັ້ງປະຕິບັດຜ່ານມາຫັ້ນ ເຫັນວ່າແຕ່ລະພາກສ່ວນກໍແມ່ນໄດ້ສຸມທຸກຄວາມສາມາດໃນການຈັດຕັ້ງປະຕິບັດ ຈົນມີຄວາມຄືບໜ້າຢ່າງເປັນທີ່ໜ້າເພິ່ງພໍໃຈ. ທັງຜູ້ໃຫ້ທຶນກໍແມ່ນວ່າໄດ້ຊົມເຊີຍ ແລະ ກັບທາງລັດຖະບານກໍໄດ້ໃຫ້ຄວາມຍ້ອງຍໍຊົມເຊີຍເຊັ່ນດຽວກັນເນາະ. ໃນຊຸມປີຜ່ານມາໃນ ສປປ ລາວ ຂອງພວກເຮົາ ໄດ້ປະສົບກັບບັນຫາໄພນ້ຳຖ້ວມ ແລະ ໄພແຫ້ງແລ້ງເປັນປະຈຳ ແລະ ມີແນວໂນ້ມຖີ່ຂຶ້ນເລື້ອຍໆ. ສະເພາະໃນນະຄອນຫຼວງວຽງຈັນ, ລັດຖະບານເຫັນດີໃຫ້ກໍ່ສ້າງຄູປ້ອງກັນນ້ຳຖ້ວມ ເພື່ອປ້ອງກັນນ້ຳຂອງໄຫຼເອີ່ຖ້ວມ. ປະໂຫຍດທີ່ປະຊາຊົນໄດ້ຮັບກໍຄືເສັ້ນທາງຄົມມະນາຄົມ ແລະ ຄູປ້ອງກັນນ້ຳຖ້ວມ ທີ່ເປັນຄູປ້ອງກັນນ້ຳຖ້ວມອະເນກປະສົງ. ປະຊາຊົນສາມາດນຳໃຊ້ເສັ້ນທາງດັ່ງກ່າວນັ້ນ ທັງລະດູແລ້ງລະດູຝົນນີ້ຫຼາຍກວ່າ ແລະ ຈະເຮັດໃຫ້ເຂົາເຈົ້າມີຊີວິດການເປັນຢູ່ທີ່ດີຂຶ້ນ, ມີຜົນຜະລິດທີ່ພຽງພໍ, ຫຼຸດພົ້ນຈາກຄວາມທຸກຍາກ. ພາຍຫຼັງໂຄງການດັ່ງກ່າວສຳເລັດ, ຈະສະໜອງນ້ຳສູ່ການຜະລິດກະສິກຳ 1,532 ເຮັກຕາ. ນອກນັ້ນຍັງຈະໄດ້ຟື້ນຟູປະຕູລະບາຍນ້ຳສອງແຫ່ງ ຄືປະຕູລະບາຍນ້ຳຫ້ວຍເດື່ອ ແລະ ຫ້ວຍໝາກຮຽວໜຶ່ງ. ພ້ອມນັ້ນກໍໄດ້ຈັດຕັ້ງກຸ່ມຊີ້ນຳ, ກຸ່ມຜູ້ນຳໃຊ້ ສຳລັບການກໍ່ສ້າງ ວຽກງານຊົນລະປະທານ. ມາປັດຈຸບັນນີ້ ທາງໂຄງການພວກເຮົາ ທາງອ້າຍນ້ອງວິຊາການກໍເລີຍສຸມຈິດສຸມໃຈຂຸ້ນຂ້ຽວຕິດຕາມ ຊີ້ນຳນຳພາໃຫ້ບໍລິສັດກໍ່ສ້າງໄປຕາມລະບຽບຫຼັກການຂອງທີ່ທາງພວກເຮົາໄດ້ກຳນົດໄວ້ ໂດຍສະເພາະໄລຍະເວລາຂອງການກໍ່ສ້າງໃຫ້ມັນສຳເລັດຕາມແຜນການຫັ້ນ. ປັດຈຸບັນນີ້ພວກເຮົາກໍໄດ້ເລັ່ງໃຫ້ທາງບໍລິສັດປະກອບກົນຈັກ ແລະ ອຸປະກອນຮັບໃຊ້ ແລະ ພວກອ້າຍນ້ອງວິຊາການທັງໝົດສຸມໃສ່ວຽກກໍ່ສ້າງໃຫ້ສຳເລັດ. ໃນນັ້ນພວກເຮົາກໍໄດ້ແຕ່ງອ້າຍນ້ອງວິຊາການຊ່ຽວຊານມາຕິດຕາມເປັນປະຈຳ, ໂດຍສະເພາະແມ່ນຊ່ຽວຊານດ້ານຊົນລະປະທານ ແລະ ກໍຊ່ຽວຊານດ້ານການວິໄຈດິນ ເພື່ອໃຫ້ໂຄງການພວກເຮົາໄດ້ມາດຕະຖານທາງດ້ານເຕັກນິກ, ໂດຍສະເພາະວຽກງານກໍ່ສ້າງ ເລື່ອງການອັດແໜ້ນຕ່າງໆ ແລະ ຕາມມາດຕະຖານເຕັກນິກທີ່ທາງກົມຊົນລະປະທານ ກໍຄືໂຄງການຂອງການປະສານງານທີ່ໄດ້ກຳນົດອອກມາ. ໃນໂຄງການກໍ່ສ້າງຄູປ້ອງກັນນ້ຳຖ້ວມ ແລະ ທາງຄົມມະນາຄົມ ມີຄວາມຍາວທັງໝົດ 32.2 ກິໂລແມັດ ເພື່ອປ້ອງກັນນ້ຳຖ້ວມພື້ນທີ່ການຜະລິດຊຸມຊົນເຂດເມືອງວຽງຈັນໃຕ້ ໃນເນື້ອທີ່ 20,000 ເຮັກຕາ. ການກໍ່ສ້າງນີ້ໄດ້ແບ່ງເປັນສອງໄລຍະ ຄື ແຕ່ສະຖານີດາວທຽມລາວສະຕາ ໄປຫາຂົວມິດຕະພາບລາວໄທ ສ້າງເປັນຄູດິນ ຄວາມຍາວ 4.5 ກິໂລແມັດ, ກວ້າງ 4 ແມັດ. ໄລຍະທີສອງແມ່ນສ້າງຈາກຂົວມິດຕະພາບລາວໄທ ໄປຫາຫ້ວຍໝາກຮຽວ ເມືອງປາກງື່ມ. ສັນຄູແມ່ນເປັນເສັ້ນທາງຄົມມະນາຄົມ ປູດ້ວຍຢາງອາສຟານ ມີຄວາມຍາວ 26.2 ກິໂລແມັດ, ກວ້າງ 10 ແມັດ ແລະ ໄດ້ສ້າງຄູຮອບນອກຕາມແຄມແມ່ນ້ຳຂອງ ຄວາມຍາວ 2 ກິໂລແມັດ, ກວ້າງ 4 ແມັດ, ເຂດບ້ານປ່າຫວ້າ. ອັນນີ້ແມ່ນເຂດພື້ນທີ່ຂອງໂຄງການກໍ່ສ້າງທາງເລກທີ 11 ຕອນໃຕ້ ແລະ ຄູປ້ອງກັນນ້ຳຖ້ວມຢູ່ເຂດເມືອງຫາດຊາຍຟອງພວກເຮົາ. ເສັ້ນທາງໂຕນີ້ແມ່ນເມື່ອກ່ອນນີ້ມັນເປ່ເພຫຼາຍຫັ້ນແຫຼະ, ເປ່ເພຫຼາຍ ເພາະວ່າມັນເປັນເສັ້ນທາງຫຼັກໃນການຂົນວັດສະດຸກໍ່ສ້າງເດ້. ເພາະເມືອງຫາດຊາຍຟອງເຮົາເປັນເມືອງທີ່ວ່າຜະລິດວັດສະດຸກໍ່ສ້າງຈາກແມ່ນ້ຳ ຈາກນ້ຳຂອງນີ້ຫຼາຍທີ່ສຸດ. ວັດສະດຸສ່ວນໃຫຍ່ທີ່ຮັບໃຊ້ການກໍ່ສ້າງໃນເຂດນະຄອນຫຼວງວຽງຈັນ ກໍແມ່ນເອົາໄປຈາກເມືອງຫາດຊາຍຟອງພວກເຮົາແຫຼະ. ແຕ່ລະປີທີ່ທາງເມືອງ ໂດຍສະເພາະທາງໂຍທາເມືອງພວກເຮົາໄດ້ຊອກງົບປະມານມາແປງເສັ້ນທາງນີ້ ປີໜຶ່ງກໍຫຼາຍຮ້ອຍລ້ານເນາະ. ປັດຈຸບັນນີ້ພວກເຮົາໄດ້ອະນຸຍາດໃຫ້ບໍລິສັດຜູ້ຮັບເໝົາກໍ່ສ້າງຫັ້ນນະ ກໍ່ສ້າງເລີ່ມຈາກຈຸດນີ້ໄປ ເພາະວ່າເລີ່ມຈາກນີ້ເຂົ້າໄປຫາສົ້ນຂົວມິດຕະພາບ ກໍຄືເຂດທາງ 450 ປີຫັ້ນ ເສັ້ນທາງມັນກໍຍັງດີຢູ່. ອັນທີສອງລະແມ່ນ ເຮົາອະນຸຍາດເຂດນີ້ໄປ ເປັນຫຍັງຈະອະນຸຍາດເຂດນີ້ໄປ? ເພາະວ່າແຕ່ນີ້ໄປຮອດຫຼັກທີ 32 ຫັ້ນນະ ມັນກໍເປັນເສັ້ນທາງທີ່ໄກພໍສົມຄວນ ແລ້ວເຮົາກໍຢາກໃຫ້ບໍລິສັດຫັ້ນນະ ເຂົາເຈົ້າເຮັດຊ່ວງນີ້ສາກ່ອນ ເພາະວ່າຖ້າເຮົາເປີດໄລຍະທາງຍາວຫຼາຍຫັ້ນນະ ການຄຸ້ມຄອງມັນກໍຊິບໍ່ລອດ ໂດຍສະເພາະແມ່ນເລື່ອງຄຸນນະພາບແດ່ ເລື່ອງການຫົດນ້ຳ ເລື່ອງຜົນກະທົບຕໍ່ປະຊາຊົນຫັ້ນນະ. ຈັ່ງຊັ້ນຖ້າວ່າເຮົາປ່ອຍໃຫ້ເຂົາເຈົ້າເຮັດຈົນສຸດເສັ້ນທາງເລີຍນະ ມັນກະຊິມີຜົນກະທົບຫຼາຍ. ຈັ່ງຊັ້ນຊ່ວງນີ້ເຂົ້າໄປໃນເມືອງຮອດທາງ 450 ປີຫັ້ນ ແມ່ນປີໜ້າຈັ່ງຊິຄ່ອຍອະນຸຍາດໃຫ້ເຂົາເຈົ້າເຮັດ. ທຸກອົງປະກອບ ຫຼື ໂຄງການຍ່ອຍຂອງໂຄງການ ຄທລ ພວມຂຸ້ນຂ້ຽວປະຕິບັດໜ້າວຽກຂອງຕົນໃຫ້ທັນກັບແຜນວຽກປະຈຳປີ ແລະ ແຜນຈັດຕັ້ງປະຕິບັດລວມຂອງໂຄງການ. ໂຄງການດັ່ງກ່າວແມ່ນສະແດງໃຫ້ເຫັນການເຮັດວຽກແບບປະສານສົມທົບຂອງແຕ່ລະຂະແໜງການກ່ຽວຂ້ອງຢ່າງມີປະສິດທິພາບ ທີ່ມີຄວາມພະຍາຍາມແກ້ໄຂເພື່ອໃຫ້ນະຄອນຫຼວງວຽງຈັນທີ່ເປັນເມືອງເອກທີ່ສວຍງາມ ທັງເປັນໃຈກາງເສດຖະກິດ, ວັດທະນະທຳ ແລະ ການເມືອງຂອງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດຈັດການກັບຄວາມສ່ຽງຈາກໄພນ້ຳຖ້ວມ ແລະ ໄພແຫ້ງແລ້ງ ແລະ ມີຄວາມພ້ອມສາມາດຮັບມືໄດ້ເປັນຢ່າງດີ ໃນກໍລະນີຫາກເກີດມີໄພພິບັດເກີດຂຶ້ນ. ມາຮອດນີ້ ເວລາຂອງທາງລາຍການທຸກວັນສັນຈອນກໍໝົດເວລາລົງແລ້ວ. ຂໍຂອບໃຈທຸກພາກສ່ວນທີ່ໃຫ້ຂໍ້ມູນ. ຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໄດ້ໃໝ່ໃນວັນ ແລະ ເວລາດຽວກັນນີ້. ສະບາຍດີ.